ບໍລິສັດດາວສະໄໝລາວການຄ້າ ຈັດພິທີເປີດອາຄານຫຼັງໃໝ່ຢ່າງເປັນທາງການ, ເຊິ່ງເປັນບໍລິສັດທີ່ສົ່ງເສີມປະຊາຊົນປູກຖົ່ວດາວອິນຄາ ແລະ ກ້ວຍນ້ຳພັນພື້ນເມືອງ, ໂດຍໃຫ້ຊາວບ້ານເປັນພື້ນທີ່ ແລະ ແຮງງານ. ພິທີດັ່ງກ່າວ ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງຈັນ ມະນີໄຊ ເຈົ້າແຂວງບໍ່ແກ້ວ, ມີການນຳຂັ້ນແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ພອນສະໄໝ ແກ້ວວັນດີ ປະທານບໍລິສັດດາວສະໄໝລາວການຄ້າຂາອອກຂາເຂົ້າຈຳກັດຜູ້ດຽວ ໄດ້ລາຍງານສະພາບລວມຂອງບໍລິສັດໂດຍຫຍໍ້, ເຊິ່ງບໍລິສັດດາວສະໄໝລາວ ເມື່ອກ່ອນຕັ້ງຢູ່ບ້ານນ້ຳຫໍ່ໃຕ້ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຍ້ອນສະຖານທີ່ບໍ່ເອື້ອອຳນວຍ ຈຶ່ງຍ້າຍມາຕັ້ງຢູ່ບ້ານອຸດົມ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ສຳນັກງານໃໝ່ປະກອບມີ ຫ້ອງຜະລິດຊາດາວສະໄໝ, ຫ້ອງຜະລິດກ້ວຍ ມີໂດມຕາກກ້ວຍສອງໂດມ, ສາມາດອົບກ້ວຍຕາກໄດ້ສອງໂຕນຕໍ່ຄັ້ງ. ຫ້ອງການມີໜຶ່ງຫ້ອງຮັບແຂກ ແລະ ມີສາງເກັບມ້ຽນວັດຖຸດິບ, ສາມາດເກັບໄດ້ 50 ໂຕນ. ການກໍ່ສ້າງແມ່ນໃຊ້ເວລາ 1 ປີ. ຕໍ່ໄປຈະສືບຕໍ່ສົ່ງເສີມ ແລະ ພັດທະນາຜົນຜະລິດກະສິກຳໃຫ້ເພີ່ມທະວີຂຶ້ນ, ເພື່ອສ້າງວຽກເຮັດງານທຳໃຫ້ແກ່ປະຊາຊົນບັນດາເຜົ່າ, ໃຫ້ມີລາຍຮັບ ແລະ ພັດທະນາສື່ເພີ່ມພູນທາງດ້ານຄຸນນະພາບ ແລະ ປະລິມານຂອງຜະລິດຕະພັນໃຫ້ໄດ້ມາດຕະຖານສາກົນ. ຜ່ານມາທາງພາກລັດໄດ້ມີນະໂຍບາຍໃນການຍົກເວັ້ນພາສີນຳເຂົ້າ ແລະ ອຳນວຍຄວາມສະດວກທາງດ້ານເອກະສານຕ່າງໆ. ບໍລິສັດດາວສະໄໝລາວສ້າງຕັ້ງຂຶ້ນປີ 2018 ດ້ວຍທຶນຈົດທະບຽນ 1.5 ຕື້ກີບ, ເປັນທຸລະກິດກ່ຽວກັບການກະເສດ, ເຊິ່ງໄດ້ສົ່ງເສີມປະຊາຊົນປູກພືດກະສິກຳເປັນສິນຄ້າ ຄືຖົ່ວດາວອິນຄາ ແລະ ກ້ວຍນ້ຳພັນພື້ນເມືອງ, ໂດຍໃຫ້ຊາວບ້ານເປັນພື້ນທີ່ ແລະ ແຮງງານ, ບໍລິສັດເປັນແນວພັນ, ວິຊາການ ແລະ ການຕະຫຼາດ, ໂດຍໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງ ແລະ ຫ້ອງການອຸດສາຫະກຳ ແລະ ການຄ້າປະຈຳເມືອງ ລົງສົ່ງເສີມ. ປັດຈຸບັນສົ່ງເສີມຖົ່ວດາວອິນຄາຢູ່ສອງແຂວງ ຄືແຂວງບໍ່ແກ້ວ ມີ 49 ບ້ານ ແລະ ມີ 99 ເຮັກຕາ ແລະ ແຂວງຫຼວງນ້ຳທາ ມີແປດບ້ານ. ຜົນຜະລິດຖົ່ວດາວອິນຄາແມ່ນສົ່ງອອກຕ່າງປະເທດ, ສ່ວນກ້ວຍນ້ຳແມ່ນສົ່ງເສີມຢູ່ແຕ່ສະເພາະເມືອງຫ້ວຍຊາຍ ແຂວງບໍ່ແກ້ວ ມີ 30 ບ້ານ 89 ເຮັກຕາ. ຜົນຜະລິດກ້ວຍນ້ຳປັດຈຸບັນແມ່ນສົ່ງຕະຫຼາດພາຍໃນ ແລະ ສ່ວນໜຶ່ງແມ່ນນຳມາແປຮູບເປັນຜະລິດຕະພັນກ້ວຍຕາກ. ປັດຈຸບັນດາວສະໄໝລາວມີຜະລິດຕະພັນສອງຢ່າງ ຄືຊາດາວສະໄໝ ເປັນຊາສະໝຸນໄພຈາກເປືອກ ແລະ ໃບຂອງຖົ່ວດາວອິນຄາ ແລະ ກ້ວຍນ້ຳລາວດາວສະໄໝ ເປັນກ້ວຍຕາກໃນໂດມພະລັງງານແສງອາທິດ. ທັງສອງຜະລິດຕະພັນເປັນວັດຖຸດິບມາຈາກສວນສະມາຊິກທີ່ສົ່ງເສີມ, ມີທະບຽນ ອຍ ຈາກກົມອາຫານ ແລະ ຢາ ຂອງກະຊວງສາທາລະນະສຸກ, ໄດ້ຮັບກາໝາຍໂອດອບ ຈາກກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ, ກາໝາຍເມດອິນລາວ ຈາກສະພາການຄ້າແຫ່ງຊາດ ແລະ ໄດ້ຂຶ້ນທະບຽນຈາກກົມຊັບສິນທາງປັນຍາ ກະຊວງວິທະຍາສາດ ແລະ ເຕັກໂນໂລຊີ. ທາງບໍລິສັດຍັງຈະບໍ່ຢຸດຢັ້ງພຽງເທົ່ານີ້, ຍັງຈະສືບຕໍ່ສົ່ງເສີມ ແລະ ພັດທະນາຜົນຜະລິດກະສິກຳໃຫ້ເພີ່ມທະວີນັບມື້ນັບຫຼາຍຂຶ້ນ, ເພື່ອສ້າງວຽກເຮັດງານທຳໃຫ້ແກ່ປະຊາຊົນໄດ້ມີລາຍຮັບ.